ພວກເຈົ້າເຄີຍລາອອກທາງໃຈບໍ່? ການລາອອກທາງໃຈໝາຍເຖິງການທີ່ໃຈຂອງເຮົາມັນລາອອກໄປແລ້ວ, ແຕ່ວ່າໂຕເຮົາຍັງໄປເຮັດວຽກຢູ່ຄືເກົ່າ. ຖ້າຊ່ວງນີ້ເຈົ້າຕື່ນຂຶ້ນມາແລ້ວບໍ່ຢາກໄປເຮັດວຽກ, ບາງເທື່ອເຮົາກຳລັງຮູ້ສຶກຄືກັນຢູ່. ມີຫຼາຍຄົນຄິດວ່າຄົນທີ່ຢາກລາອອກຄືຄົນທີ່ຂີ້ຄ້ານ, ແຕ່ຄວາມຈິງແລ້ວມັນບໍ່ແມ່ນ. ບາງຄົນອາດຈະເຄີຍຮັກວຽກນັ້ນຫຼາຍ, ເຄີຍທຸ່ມເທ, ເຄີຍເຮັດເກີນໜ້າທີ່, ເຄີຍຝັນວ່າຈະໄດ້ເຕີບໂຕໃນບ່ອນນັ້ນ. ແຕ່ພໍເຮັດໄປເລື້ອຍໆ, ຄວາມພະຍາຍາມບໍ່ເຄີຍຖືກແນມເຫັນ, ວຽກເພີ່ມຂຶ້ນ, ແຕ່ຄຸນນະພາບຊີວິດບໍ່ໄດ້ດີຂຶ້ນ. ຄົນທີ່ເຄີຍມີໄຟກໍເລີ່ມມອດລົງເທື່ອລະໜ້ອຍ, ຈົນມື້ໜຶ່ງເຮົາບໍ່ໄດ້ຢາກເຮັດອີ່ຫຍັງໃຫ້ມັນສຳເລັດອີກແລ້ວ. ເຮົາພຽງແຕ່ຢາກໃຫ້ມື້ນີ້ມັນຜ່ານໄປໄວໆ, ບໍ່ໄດ້ຢາກເຕີບໂຕໄປຫຼາຍກວ່ານີ້, ລໍຖ້າແຕ່ມື້ທີ່ເງິນອອກເທົ່ານັ້ນ. ນັ້ນແຫຼະແມ່ນສັນຍານທີ່ວ່າ ໃຈເຮົາມັນກຳລັງລາອອກຈາກວຽກ ກ່ອນທີ່ໂຕຂອງເຮົາມັນຈະລາອອກຊະອີກ. ແລະ ຂ້ອຍຢາກບອກບາງຢ່າງກັບເຈົ້າວ່າ ຖ້າເຈົ້າກຳລັງເມື່ອຍ, ບາງເທື່ອສິ່ງທີ່ຄວນເຮັດບໍ່ແມ່ນການຟ້າວລາອອກ, ແຕ່ແມ່ນການທີ່ຖາມຕົວເອງວ່າ ຂ້ອຍເມື່ອຍກັບວຽກ ຫຼື ຂ້ອຍກຳລັງເສຍຄວາມຫວັງກັບຊີວິດ? ເພາະບາງຄັ້ງບັນຫາບໍ່ແມ່ນວຽກທີ່ເຮົາກຳລັງເຮັດ, ແຕ່ແມ່ນເຮົາບໍ່ເຫັນອະນາຄົດຂອງຕົວເອງໃນວຽກນັ້ນອີກແລ້ວ. ຕອນນີ້ເຈົ້າກຳລັງລາອອກທາງໃຈແລ້ວບໍ່?